ຕິດຕາມການລາຍງານຂ່າວຂອງຄະນະບໍລິຫານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມີການໂຮມ ແລະ ຊັບຊ້ອນຫຼາຍກະຊວງເຂົ້າກັນ, ໂດຍມີສາເຫດໂດຍຫຍໍ້ດັ່ງຕໍ່ໄປນີ້. ມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ ເລກທີ 03/ຄບສພ ນະຄອນຫຼວງວຽງຈັນ ລົງວັນທີ 12 ມີນາ 2025. ສາເຫດໂດຍຫຍໍ້ໃນການໂຮມ ແລະ ຊັບຊ້ອນຫຼາຍກະຊວງເຂົ້າກັນ ຍ້ອນວ່າທຸກຂັ້ນທຸກຂະແໜງການໃຫ້ກະທັດຮັດສົມເຫດສົມຜົນ ແລະ ເອົາຄຸນນະພາບເປັນຕົ້ນຕໍ, ຜ່ານການປັບປຸງຕົວຈິງ ດ້ວຍການຍຸບໂຮມກະຊວງ, ອົງການ, ບັນດາກົມ ແລະ ພະແນກເຂົ້າກັນມາຫຼາຍເທື່ອ, ແຕ່ສິ່ງສຳຄັນແມ່ນກົງຈັກຊ່ວຍວຽກຂອງບັນດາກະຊວງ, ອົງການທ້ອງຖິ່ນມີລັກສະນະເພີ່ມຂຶ້ນ. ມາເຖິງປັດຈຸບັນນີ້ຍັງບໍ່ທັນມີການຫັນປ່ຽນພໍເທົ່າໃດ. ກົງຈັກຍັງໃຫຍ່ໂຕ ບໍ່ໄປຕາມທິດທາງກະທັດຮັດສົມເຫດສົມຜົນ ແລະ ມີປະສິດທິພາບ, ທີ່ຕັ້ງພາລະບົດບາດໜ້າທີ່ຂອບເຂດຂອງກະຊວງ, ອົງການສູນກາງ ແລະ ຂະແໜງການທ້ອງຖິ່ນຈຳນວນໜຶ່ງບໍ່ທັນຈະແຈ້ງຊັດເຈນ, ຍັງຊ້ຳຊ້ອນ, ກ້າວກ່າຍກັນ, ບາງວຽກຫຼາຍພາກສ່ວນຊີ້ນຳ, ຫຼາຍພາກສ່ວນເຮັດ, ຂະນະທີ່ບາງວຽກບໍ່ມີໃຜເຮັດ, ເມື່ອເກີດເຫດບັນຫາເກີດຂຶ້ນ ກໍໂຍນຄວາມຮັບຜິດຊອບໃຫ້ກັນ. ການປະຕິບັດພາລະບົດບາດຄຸ້ມຄອງມະຫາພາກຂອງບັນດາກະຊວງ, ອົງການຂັ້ນສູນກາງ ກໍຄືຂະແໜງການທ້ອງຖິ່ນຫຼາຍດ້ານ ໄດ້ມີການກຳນົດອອກເປັນນິຕິກຳທີ່ຈະແຈ້ງແລ້ວ, ແຕ່ຕົວຈິງຍັງເຮັດບໍ່ທັນໄດ້, ມີການອຸ້ມວຽກ, ສ້າງຊ່ອງວ່າງຫາຜົນປະໂຫຍດສ່ວນໂຕ, ເປັນພັກພວກ, ກຸ່ມກ້ອນ, ກົນໄກ, ແບບແຜນ, ວິທີເຮັດວຽກບໍ່ທັນຮັດກຸມ, ຫຼາຍຂັ້ນ, ຫຼາຍຂອດ, ຫຼາຍຕອນ, ການປະສານງານກັນແກ້ໄຂບັນຫາບໍ່ທັນວ່ອງໄວ, ທັນເຫດການ, ການບໍລິຫານລັດຕາມທິດທາງເປັນທັນສະໄໝໃນແຕ່ລະວຽກງານຍັງຊັກຊ້າ, ເຊິ່ງໄດ້ສ້າງຄວາມຊັກຊ້າໃຫ້ແກ່ວຽກລັດຖະການ, ຄວາມບໍ່ມີປະສິດທິພາບໃນການຄຸ້ມຄອງບໍລິຫານ, ສ້າງຄວາມຫຍຸ້ງຍາກໃຫ້ແກ່ສັງຄົມໃນການເຄື່ອນໄຫວດຳເນີນຜະລິດທຸລະກິດຂອງປະຊາຊົນ, ຜູ້ປະກອບການ, ນັກລົງທຶນ ໃນການຂໍອະນຸຍາດຕ່າງໆ, ເປັນເຫດໃຫ້ ສປປ ລາວ ຖືກຈັດລຳດັບຄວາມສະດວກໃນການຂໍອະນຸຍາດດຳເນີນທຸລະກິດຢູ່ອັນດັບນັບມື້ນັບຕ່ຳລົງ ຖ້າທຽບໃສ່ປະເທດຕ່າງໆໃນໂລກ. ບົນພື້ນຖານນັ້ນ, ຄະນະບໍລິຫານສູນກາງພັກຕົກລົງປັບປຸງກົງຈັກການຈັດຕັ້ງດັ່ງນີ້: ໜຶ່ງ, ໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ, ເອີ້ນວ່າກະຊວງການເງິນ. ສອງ, ຮວມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ເອີ້ນວ່າກະຊວງອຸດສາຫະກຳ ແລະ ການຄ້າ. ສາມ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້, ຊື່ໃໝ່ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມກັນຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະການຈັດຕັ້ງສູນກາງພັກ, ໂອນວຽກປົກຄອງແຜນວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວ ໃຫ້ຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງອົງການອື່ນ ທີ່ເຫັນວ່າມີຄວາມສອດຄ່ອງ. ຫ້າ, ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ເປັນຊື່ໃໝ່ເອີ້ນວ່າກະຊວງວັດທະນະທຳ ແລະ ທ່ອງທ່ຽວ. ຕິດຕາມການລາຍງານຂ່າວຈາກຊ່ອງ ABC ລາຍງານຂ່າວປະຈຳອາທິດກັບຂ້າພະເຈົ້າ ອາໄຊ ພອນໄຊ. ທ່ານສາມາດຕິດຕາມການລາຍງານຂ່າວຈາກຊ່ອງ TikTok, YouTube, Facebook ABC Laos. ສະບາຍດີ.